ນີ້ຄືຄວາມຈິງເນາະ, ເລື່ອງຈິງທີ່ວ່າເກີດຂຶ້ນໃນສັງຄົມລາວປັດຈຸບັນ. ສະນັ້ນຝາກພໍ່ແມ່ພີ່ນ້ອງເປັນຫູເປັນຕານຳກັນເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍມາພົບພໍ້ກັບຄູອໍ. ຄລິບນີ້ຄູອໍຈະມາເວົ້າກ່ຽວກັບການລັກພາຕົວເນາະ ເດັກນ້ອຍຢູ່ປະເທດລາວທຸກຄົນ ຄືຫົດຫູ່ໃຈແທ້ໆເນາະ. ກ່ອນຈະໄປຟັງເລື່ອງລາວນັ້ນ ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ແລ້ວກໍຝາກກົດໄລ ກົດແຊ ຄອມເມັນເນາະ ຄິດເຫັນກັນແນວໃດເນາະ ເບິ່ງຢູ່ໃສ ຈັງຫວັດໃດ ອຳເພີໃດ ແຂວງໃດ ເມືອງໃດ ຢ່າລືມຄອມເມັນບອກຄູອໍແດ່ເນາະ ອາກາດເປັນແນວໃດ. ຄືທຸກຄົນ ຄູອໍເຫັນຂ່າວແລ້ວກະ ຄືຢູ່ເມືອງຂອງຄູອໍຢູ່ນີ້ກະເຄີຍເກີດຂຶ້ນເນາະ ເກີດຂຶ້ນຕະຫຼອດເລີຍເນາະ ແລ້ວກະມາເຫັນຢູ່ເຟສອີກຫັ້ນນະ ຊ່ວງນີ້ມາອີກແລ້ວເນາະທຸກຄົນ. ຄືເຫດການທີ່ມີແກັງລັກພາຕົວເດັກນ້ອຍເນາະທຸກຄົນ ນີ້ ຊິໃຫ້ເບິ່ງ. ຄູອໍເຫັນແລ້ວກໍເຂົ້າໄປອ່ານ. ດຽວຄູອໍຈະອ່ານທີ່ເຂົາຂຽນເນາະ ຖ້າວ່າເວົ້າຟັງ ບາງຄົນອາດຈະບໍ່ເຂົ້າໃຈພາສາເນາະ ເປັນພາສາຂະມຸເນາະ ຄູອໍພໍເຂົ້າໃຈໜ້ອຍໜຶ່ງເນາະ ແບບນ້ອງຄົນນີ້ນະທຸກຄົນ ເພິ່ນຂຽນຂໍແຈ້ງຜ່ານເຟສບຸກ ຊາວເມືອງລອງຊານຂອງພວກເຮົາ ໃຫ້ພໍ່ແມ່ທຸກຄົນມີສະຕິນຳກັນເດີ. ມື້ນີ້ມີກຸ່ມຄົນບໍ່ດີຂີ່ລົດຕູ້ສີຂາວມາໄລ່ຈັບນັກຮຽນຂອງພວກຂ້າພະເຈົ້າ ຄືໂຮງຮຽນປະຖົມໂພນເລົ່າ ວັນທີ 7 ເດືອນ 3 ປີ 2025 ຄືເດັກນັກຮຽນຄົນນີ້ ດີແຕ່ຈັບບໍ່ໄດ້ ລາວແລ່ນມາຫາພວກນາຍຄູກ່ອນເນາະ ເວລາ 2 ໂມງ. ຄືນ້ອງຄົນນີ້ນະ ປະມານວ່າຊິກັບບ້ານ ແຕ່ວ່າມີພວກແກັງລັກພາຕົວເນາະ ແກັງລັກເດັກນ້ອຍຫັ້ນນະ ຂີ່ລົດຕູ້ສີຂາວຫັ້ນມາຊິຈັບນ້ອງຫັ້ນນະ ນ້ອງກໍເລີຍແລ່ນເອົາຕົວລອດໄດ້ ແລ້ວກໍມາຫານາຍຄູເນາະ ກັບມາຫານາຍຄູຄືເກົ່າຫັ້ນນະ. ຄືເຫດການແບບນີ້ເຄີຍເກີດຂຶ້ນຢູ່ເມືອງຫ້ວຍຊາຍເຮົາເນາະ ກະອອກແຈ້ງຂ່າວແລ້ວ ຄືປາຍປີທີ່ແລ້ວ ປີ 2024 ນີ້ແຫຼະເນາະ ກະດຽວນີ້ກໍມາອີກເນາະທຸກຄົນ ແລ້ວກະບໍ່ແມ່ນແຕ່ຂ່າວນີ້ເນາະ ດຽວຂໍຈະໃຫ້ເບິ່ງ ຄືຜູ້ນີ້ເນາະ ດ່ວນ ເດັກນ້ອຍຖືກອຸ້ມຂຶ້ນລົດຕູ້ອີກແລ້ວ ໃຜເຫັນແຈ້ງເນາະ ເບີ 02022029092 ເນາະ. ອັນນີ້ກະເຂົາປະກາດລົງເຟສ ໜ່ວຍກູ້ໄພນະຄອນຫຼວງວຽງຈັນເພື່ອສັງຄົມ ກໍຈະອ່ານໃຫ້ຟັງ. ພໍ່ແມ່ໃຈຊິຂາດນຳແລ້ວລູກເອີຍ ຊ່ວຍກົດແຊເຕືອນກັນ ກົດແຊອອກໄປຫຼາຍໆ ເພື່ອຄົນເຫັນນ້ອງເດັກນ້ອຍຖືກອຸ້ມຂຶ້ນລົດຕູ້ ບໍ່ມີປ້າຍທະບຽນ ເຫດເກີດຢູ່ເມືອງຊຽງເງິນ ແຂວງຫຼວງພະບາງ ຂໍໃຫ້ນ້ອງປອດໄພເດີ ຂໍ້ມູນເພີ່ມເຕີມຢູ່ກ້ອງຄອມເມັນ. ດຽວຂໍອອກເບິ່ງຢູ່ກ້ອງຄອມເມັນ. ສົ່ງຮູບໃຫ້ແອດແດ່ ເມືອງຊຽງເງິນ. ອັນນີ້ເຂົາສົ່ງໃຫ້ແອດມິນເນາະ ເພຈຂ່າວນີ້ທຸກຄົນ. ພໍມາເບິ່ງຢູ່ຕິກຕັອກ ກໍເລື່ອນຜ່ານເຫັນຕິກຕັອກນ້ອງຜູ້ນີ້ເພິ່ນອອກມາເວົ້ານີ້ ມາຄິດເບິ່ງແລ້ວ ຈະມີຄວາມຈິງເນາະທຸກຄົນ. ດຽວຂໍໃຫ້ຟັງນຳກັນ. ຂໍອະນຸຍາດເນາະ ຜູ້ໃດໄດ້ເບິ່ງໂຫນກະແສ EP ນີ້ແດ່ ຄົນຂາຍຄົນ ປ້າ ເປັນຕາຢ້ານແຮງເດີ. ເລື່ອງວ່າມີການລັກເດັກນ້ອຍນີ້ນະ ມັນກະເປັນຕາໜ້າສົງໄສ ມັນອາດຈະເປັນໄປໄດ້ ເພາະວ່າໄປເບິ່ງລາຍການໂຕນີ້ນີ້ນະ ປ້າ ເປັນຕາຢ້ານຫຼາຍ. ເຂົາເຈົ້າເອົາຜູ້ຍິງໄທໄປເນາະ ພວກທີ່ປະສົບໄພເອງມາເລົ່າ ເອົາຜູ້ຍິງໄທໄປຕົວະວ່າຊິເອົາໄປອຸ້ມບຸນ ແຕ່ແລ້ວນະເອົາໄປ ແລ້ວໄປລີດໄຂ່ ຄວາມໝາຍກໍຄືໄປເອົາໄຂ່ ໄປຮອດປຸບນີ້ເຂົາເຈົ້າຈະສັກຢາກະຕຸ້ນຮໍໂມນ ສັກຢາກະຕຸ້ນຮໍໂມນໃຫ້ເຈົ້າ ແລ້ວເອົາໄຂ່ໂຕທີ່ມັນສົມບູນ ທີ່ມັນແຂງແຮງທີ່ສຸດນະ ເອົາໄຂ່ຈາກເຈົ້າແລ້ວ ເອົາອອກຈາກໂຕເຈົ້ານະ ໄປແລ້ວລະເອົາໄປປະສົມພັນ ເອົາໄປປະສົມພັນ. ພວກເຈົ້າເຄີຍໄດ້ຍິນບໍ່ ອັນເຮັດລູກຫຼອດແກ້ວ ເຮັດລູກແບບວ່າ ເອົາມາເຮັດເປັນອັນລູກ ອັນຫຼອດແກ້ວອີ່ຫຍັງແລ້ວ ແລ້ວຈັ່ງຄ່ອຍເອົາມາສີດໃສ່ມົດລູກ ເຫັນບໍ່? ອັນນີ້ນີ້ແຫຼະ. ແລ້ວລະບັດນີ້ເອົາໄປເຮັດແບບນັ້ນແລ້ວ ລະຫຼັງຈາກທີ່ລູກຫັ້ນນະເປັນໂຕອ່ອນ ທີ່ວ່າມັນເປັນປະສົມພັນອີ່ຫຍັງແລ້ວ ແລ້ວເຂົາເຈົ້າສົ່ງອອກນອກປະເທດ ແລ້ວໄປຝາກອີກທ້ອງອີກຄົນໜຶ່ງ ແລ້ວເກີດອອກມາແລ້ວ ເດັກນ້ອຍຄົນນັ້ນເຂົາເຈົ້າກໍຈະລ້ຽງທະນຸຖະໜອມເປັນຢ່າງດີ ບຳລຸງໃຫ້ກິນດີຢູ່ດີ ໃຫ້ແບບວ່າ ໃຫ້ສຸຂະພາບແຂງແຮງ ແລະ ຢ່າງດີເລີຍ ແລ້ວຂາຍອະໄວຍະວະຂອງເດັກຄົນນັ້ນ. ກໍຄືຄົນລວຍມາຂາຍໃຫ້ຄົນລວຍທີ່ຕ້ອງການປູກຖ່າຍປ່ຽນອະໄວຍະວະ ເປັນຕາ ເປັນຕັບ ໄຕ ໄສ້ ພຸງ ເປັນອີ່ຫຍັງແບບຈັ່ງຊີ້ນີ້ນະ ຫົວໃຈ ໄຂ່ຫຼັງ ອີ່ຫຍັງຈັ່ງຊີ້ນີ້ນະພວກເຈົ້າ. ປ້າ ມັນເປັນຕາຢ້ານແຮງເດີຊຸມເຈົ້າເດີ. ອັນຜູ້ໃດມີລູກມີຫຼານນະ ຟັງກັນໄວ້ ເບິ່ງລູກເບິ່ງຫຼານໃຫ້ດີໆ. ຂ້ອຍນີ້ກໍຂົນຫົວລຸກເລີຍ ຂ້ອຍກໍມີລູກນ້ອຍສອງຄົນ. ຕາຍ ເປັນຫຍັງມັນຄືຮ້າຍ? ບ້ານເຮົາກໍເຫັນບໍ່ ປະກາດເດັກນ້ອຍບໍ່ເຫັນ ເດັກນ້ອຍອອກຈາກບ້ານຕັ້ງແຕ່ ເຮີ້ຍ ຂ້ອຍລະແບບວ່າມາເຫັນຂ່າວນີ້ລະແບບວ່າ ປ້າ ມັນບໍ່ແມ່ນຂ່າວປອມໃດໆ ແລ້ວມັນກໍບໍ່ແມ່ນສ້າງກະແສ ຄືມັນມີມູນຄວາມຈິງ ກໍຄືອອກລາຍການໂຫນກະແສ. ເປັນຕາຢ້ານແຮງເນາະ. ເບິ່ງລູກເບິ່ງຫຼານດີໆເດີຊຸມເຈົ້າ. ໂອ້ ຄົນລະຫຼອນເດ້ ແມ່ນຫຍັງມີທຸກຮູບແບບ ມີທຸກອັນທຸກແນວເນາະ ທຸກມື້ນີ້ ຕາຍລະ. ຊຸມເຈົ້າ ຜູ້ໃດໄດ້ເບິ່ງ ມີທຸກແນວແທ້ເນາະທຸກຄົນ. ຟັງແລ້ວກະເບິ່ງ ທຸກຄົນມີຄຳຄິດເຫັນແນວໃດເນາະ ກະຢ່າລືມຄອມເມັນບອກຄູອໍແດ່. ສຳລັບຄູອໍນີ້ ເລື່ອງແບບນີ້ບໍ່ຢາກໃຫ້ເກີດຂຶ້ນກັບຄອບຄົວໃດເນາະ ແລ້ວກະມັນເປັນເລື່ອງທີ່ໜ້າຫົດຫູ່ໃຈທຸກຄົນ ຄືແບບອີ່ຕົນເນາະ ຖ້າວ່າຖືກເດັກນ້ອຍຜູ້ໃດ ຫຼືວ່າຖືກຜູ້ໃດ ບໍ່ວ່າແຕ່ເດັກນ້ອຍເນາະ ຕາມເບິ່ງຂ່າວ ຜູ້ໃຫຍ່ເຂົາກໍຍັງລັກພາຕົວ ຍັງເອົາໄປຫັ້ນນະ ຄືແບບເອົາອະໄວຍະວະຂອງຄົນເຮົານີ້ແຫຼະ ແລ້ວກໍໄປຂາຍຕໍ່ຫັ້ນນະ. ເມື່ອກ່ອນເຄີຍເຫັນແຕ່ຢູ່ໃນໜັງ ດຽວນີ້ຊີວິດຈິງເນາະທຸກຄົນ. ໂລກນີ້ນັບມື້ນັບຢູ່ຍາກ ສະນັ້ນຢູ່ຢ່າງມີສະຕິເນາະ ແລ້ວກໍໝັ່ນສ້າງຄວາມດີ. ອັນໃດທີ່ວ່າບໍ່ດີກໍຢ່າໄປສູ່ເຮັດເນາະ. ຖ້າຄົນອື່ນມາເຮັດໃຫ້ເຮົາ ເຮົາກໍບໍ່ດີໃຈ. ອັນນີ້ຈັກກຸ່ມນີ້ເຂົາເອົາຫຍັງເຮັດໃຈ ຂ້ອຍກໍຍອມເລີຍ ຍອມ. ຝາກພໍ່ແມ່ພີ່ນ້ອງເນາະ ມີສະຕິນຳກັນ ເບິ່ງລູກເບິ່ງຫຼານ. ລູກຫຼານຢ່າປ່ອຍປະລະເລີຍເນາະ ຢ່າຊະລ່າໃຈ ໃຫ້ເບິ່ງລູກເບິ່ງຫຼານ. ຄືເດັກນ້ອຍທາງຝັ່ງລາວເຮົານີ້ແຮ່ງຮ້າຍ ໄປທາງແບບທາງໄກຫັ້ນນະ ຢູ່ເຂດຫ່າງໄກສອກຫຼີກເນາະ ຢູ່ເຂດຊົນນະບົດນີ້ແຮ່ງຮ້າຍ ປ່ອຍປະລະເລີຍ ລູກເຕົ້ານີ້ຈັກຊິຢູ່ຊິກິນແນວໃດກະບໍ່ສົນອົກສົນໃຈເນາະ ເພາະວ່າກໍເຄີຍເຫັນເນາະ ປ່ອຍປະລະເລີຍ ລູກຈະກິນຈະຢູ່ແນວໃດບໍ່ສົນອົກສົນໃຈເລີຍເນາະ. ດຽວນີ້ນະ ມີແກັງລັກພາຕົວເດັກນ້ອຍ ຢາກໃຫ້ທຸກຄົນກະຈາຍຂ່າວເນາະ ແລ້ວກະມີສະຕິນຳກັນ. ອັນນີ້ເປັນເລື່ອງຈິງເນາະ ເລື່ອງຈິງທີ່ວ່າເກີດຂຶ້ນໃນສັງຄົມລາວປັດຈຸບັນ. ສະນັ້ນຝາກພໍ່ແມ່ພີ່ນ້ອງເປັນຫູເປັນຕານຳກັນເນາະ ເບິ່ງແຍງລູກຫຼານຂອງພວກເຮົາ ຢ່າໃຫ້ຕົກເປັນເຫຍື່ອຂອງພວກແກັງຄ້າມະນຸດ ຫຼືວ່າພວກແກັງລັກເດັກນ້ອຍ. ຄືເຄີຍມີຂ່າວເນາະ ຢູ່ຫ້ວຍຊາຍເຄີຍມີ ນີ້ກໍຄືເລື່ອງຈິງ. ຄືຢູ່ບ້ານເຮົາເນາະ ໜ້າເປັນຫ່ວງ ເພາະວ່າມີລູກມີຫຼານໄປໂຮງຮຽນນະ ຕອນເຊົ້າໄປ ຕອນແລງກັບຫັ້ນນະ. ເພາະວ່າດຽວນີ້ມີແກັງລັກເດັກນ້ອຍລະບາດ ບໍ່ແມ່ນເລື່ອງຫຼິ້ນໆເນາະທຸກຄົນ. ຖ້າວ່າເຂົາເຈົ້າໄດ້ລັກ ເຮົາຈະບໍ່ມີໂອກາດທີ່ຈະໄດ້ເຈີລູກຫຼານເຮົາອີກຫັ້ນນະ. ສະນັ້ນໃຫ້ມີສະຕິນຳກັນເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ແລ້ວກະຝາກກົດໄລ ກົດແຊ ຄອມເມັນວ່າເຫດການນີ້ເຄີຍເກີດຂຶ້ນຢູ່ໃສແດ່ເນາະ. ຢ່າຖືເບົາເນາະທຸກຄົນ. ສຳລັບຄລິບນີ້ຄູອໍກໍຈະມີແຕ່ສ່ຳນີ້ເນາະ. ຝາກພົບກັນຄລິບໜ້າ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າສະບາຍດີ. ພົບກັນຄລິບໜ້າ. ບາຍບາຍ.